ທັກທາຍສະບາຍດີທຸກຄົນອີກຄືເກົ່າເນາະ. ສະບາຍດີນັກລົງທຶນທັງຫຼາຍ ຫຼື ຜູ້ທີ່ສົນໃຈໃນການລົງທຶນເນາະທຸກຄົນ. ມື້ນີ້ຂ້າພະເຈົ້າບໍ່ໄດ້ມາໃຫ້ຄວາມຮູ້ຫຍັງຫຼາຍເນາະ, ແຕ່ວ່າຂ້າພະເຈົ້າຈະມາບອກຂໍ້ມູນເວັບໄຊທີ່ນັກລົງທຶນໃນຫຸ້ນນີ້ທຸກຄົນຄວນມີເນາະ. ຂ້າພະເຈົ້າຄິດວ່າຖ້າທຸກຄົນມີເວັບໄຊພວກນີ້ ອາດຈະງ່າຍໃນການອອມຫຸ້ນ ຖືຫຸ້ນເນາະທຸກຄົນ, ໃນການເບິ່ງຂ່າວຫຸ້ນຕ່າງໆ ອ່ານງົບການເງິນຕ່າງໆ ແລະ ທຸກຄົນກໍສາມາດໃຊ້ເວັບໄຊພວກນີ້ໄດ້. ແລະ ຖ້າທຸກຄົນບໍ່ທັນມີເວັບໃດ ກໍສາມາດທັກຖາມນຳຂ້າພະເຈົ້າໄດ້ເນາະທຸກຄົນ. ເອົາໃຫ້ທຸກຄົນສັງເກດເບິ່ງເມົາຂອງຂ້າພະເຈົ້າເດີທຸກຄົນ, ທາງດ້ານບົນນີ້ທຸກຄົນ. ທີ່ຈິງກໍຢາກໃຫ້ທຸກຄົນສັງເກດທາງດ້ານລຸ່ມນີ້ແຫຼະທຸກຄົນ, ແຕ່ວ່າຂ້າພະເຈົ້າດຶງມາແລ້ວເນາະ ມັນໄດ້ແຕ່ສ່ຳນີ້ ກໍເລີຍໃຫ້ທຸກຄົນສັງເກດທາງດ້ານບົນເອົາຊະ. ເພາະວ່າມັນມີຄົບເດ້ທຸກຄົນ. ເອົາມາເບິ່ງອັນແລກເດີທຸກຄົນ. ໂຕນີ້ນີ້ກໍແມ່ນແອັບໂບຣກເກີຂອງຂ້າພະເຈົ້າເນາະທຸກຄົນ, ເປັນເວັບໄຊເດີໂຕນີ້. ເວລາທີ່ຂ້າພະເຈົ້າຢາກເຂົ້າໂບຣກເກີ IBKR ຜ່ານຄອມ, ຂ້າພະເຈົ້າຈະເຂົ້າຜ່ານເວັບໄຊໂຕນີ້ເນາະທຸກຄົນ. ແຕ່ວ່າໃນມື້ນີ້ເຮົາຈະເຂົ້າເບິ່ງເວັບໄຊອື່ນຊະເນາະ. ອັນທີສອງນີ້ກໍແມ່ນເວັບໄຊຫຸ້ນລາວເດີທຸກຄົນ. ນີ້ ເຫັນບໍ່ທຸກຄົນ www.lsx.com.la ນີ້ທຸກຄົນ. ເຮົາມາເບິ່ງຄ່າວໆເນາະ ຫຸ້ນລາວ. ຂ້າພະເຈົ້າບໍ່ຄ່ອຍໄດ້ເຂົ້າ ເພາະວ່າບໍ່ໄດ້ຖືຫຸ້ນລາວເນາະທຸກຄົນ. ຜ່ານມາກໍເຄີຍຖືໄດ໋ທຸກຄົນ, ແຕ່ວ່າຂ້າພະເຈົ້າຂາຍອອກເນາະ ເນື່ອງຈາກວ່າຂ້າພະເຈົ້າຄິດວ່າຫຸ້ນເມກາໜ້າຈະດີກວ່າ ໃຫ້ຜົນຕອບແທນຫຼາຍກວ່າ, ຂ້າພະເຈົ້າກໍເລີຍຂາຍອອກເບິດພອດເລີຍ ແລ້ວກໍເຂົ້າຊື້ຫຸ້ນເມກາໝົດເນາະທຸກຄົນເນາະ. ກໍຍັງມີຢູ່ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງວ່າຊັ້ນຊະ, ມີໜ້ອຍດຽວ. ກໍຖືວ່າຄ່າວໆເດີທຸກຄົນ. ນີ້ເວັບໄຊຂໍ້ມູນ, ໃຜຢາກເບິ່ງຂໍ້ມູນຫຸ້ນລາວເປັນຈັ່ງໃດ ກໍສາມາດເຂົ້າມາເບິ່ງໄດ້ເນາະ ໃນເວັບໄຊໂຕນີ້ເດີທຸກຄົນ. ສາມາດພິມເອງກໍໄດ້ເນາະທຸກຄົນ www.lsx.com.la ໂຕນີ້ທຸກຄົນ. ຫຼືໃຜຖ້າຢາກງ່າຍກໍສາມາດທັກມາຫາຂ້າພະເຈົ້າໄດ້ເນາະ, ເພາະວ່າຂ້າພະເຈົ້າຈະສົ່ງໃຫ້ທຸກຄົນທັງເບິດເວັບໄຊນີ້ເລີຍທຸກຄົນ. ເອົາຫຸ້ນລາວກໍຖືວ່າສ່ຳນີ້, ເອົາສ່ຳນີ້ຊະເນາະທຸກຄົນ ເພາະວ່າບໍ່ໄດ້ຖືຫຸ້ນລາວ ບໍ່ຢາກເຂົ້າຫຼາຍປານໃດ ແລ້ວກໍບໍ່ເຄີຍເຂົ້າດ້ວຍຊ້ຳນະ. ແຕ່ກ່ອນເຄີຍເຂົ້າຢູ່ປະມານປີຫຼັງ ສອງປີຫຼັງນີ້ເຄີຍໄປສຶກສາຢູ່, ແຕ່ວ່າຂໍ້ມູນມັນກໍຈະບໍ່ໄດ້ຫຼາຍຂະໜາດນັ້ນເນາະທຸກຄົນ, ມັນບໍ່ມີສະພາບຄ່ອງຂະໜາດນັ້ນຫັ້ນນະ. ມາເບິ່ງເວັບໄຊທີສອງທຸກຄົນ. ເນັດກໍຊິຊ້າໆແດ່ເດີທຸກຄົນ ເພາະວ່າເຊື່ອມຜ່ານໂທລະສັບ. ນີ້ກໍແມ່ນ TradingView ທຸກຄົນ. ສິ່ງທີ່ທຸກຄົນຕ້ອງມີກໍຄືໂຕນີ້ແຫຼະທຸກຄົນ TradingView. ເຮົາສາມາດອ່ານງົບການເງິນໃນນີ້ກໍໄດ້ຄືກັນເດີ ຄ່າວໆ ເບິ່ງບໍລິສັດໃດເປັນແນວໃດຫັ້ນທຸກຄົນ. ມາເບິ່ງກຣາຟ ເບິ່ງນັ້ນເບິ່ງນີ້ ຄົ້ນຫາ ຕີກຣາຟ ຕີນັ້ນຕີນີ້ ມາເບິ່ງແນວຮັບແນວຕ້ານ ກໍສາມາດເບິ່ງໃນນີ້ໄດ້ເດີທຸກຄົນ. ເຊັ່ນໂຕນີ້ແມ່ນກຣາຟຂອງ S&P 500 ເນາະທຸກຄົນ. ມາລອງເບິ່ງຂອງ Nvidia ເບິ່ງຄ່າວໆເນາະ. ໂຕນີ້ຖືວ່າເປັນແມ່ທັບຂອງຂ້າພະເຈົ້າໃນ Nvidia ນີ້ທຸກຄົນ, ຖືບໍ່ຫຼາຍດອກ ແຕ່ວ່າເປັນແມ່ທັບເນາະ, ເປັນແມ່ທັບທຶນຂອງຂ້າພະເຈົ້າຫັ້ນເປັນແມ່ທັບ ເພາະວ່າຂ້າພະເຈົ້າລົງຫຼາຍກວ່າໝູ່, ແຕ່ວ່າບໍລິສັດທີ່ໃຫ້ຜົນຕອບແທນກໍຈະແມ່ນບໍລິສັດອື່ນຫຼາຍກວ່າເນາະທຸກຄົນ. ນີ້ເຮົາສາມາດເບິ່ງເດີທຸກຄົນ, ປັນຜົນເທົ່າໃດນີ້, ຈຳນວນປັນຜົນນີ້ 0.01, ປະກາດໄຕມາດມື້ໃດນີ້, ວັນທີ 19 ພະຈິກ ເຫັນບໍ່? ເຮົາກໍສາມາດເບິ່ງກຣາຟນັ້ນກຣາຟນີ້ watchlist ໄວ້ກໍໄດ້ເດີທຸກຄົນ. ອັນນີ້ກໍແມ່ນ TradingView ທຸກຄົນ, ເວັບໄຊ TradingView. ທຸກຄົນສາມາດໄປຄົ້ນຫາຄຳວ່າ TradingView ໃນ Google ມັນກໍຄືຊິຂຶ້ນໃຫ້ຄືກັນແຫຼະທຸກຄົນ. ມາເບິ່ງຂຽວແດງໂຕນີ້ເດີທຸກຄົນ, ກົດເຂົ້າໄປ. ຖືວ່າບອກຄ່າວໆເດີທຸກຄົນ, ສຳລັບເວັບໄຊຂຽວແດງເນາະ. ເບິດເວັບໄຊນີ້ແຫຼະທຸກຄົນ, ກໍຊິບອກຄ່າວໆ. ສ່ວນລາຍລະອຽດການໃຊ້ ການນັ້ນການນີ້ ບາງທີກໍຊິມາບອກເປັນຄລິບອີກຄລິບໜຶ່ງໂດຍສະເພາະເນາະ ແຕ່ລະເວັບໄຊ. ສ່ວນເວັບໄຊໃດທີ່ບໍ່ໄດ້ໃຊ້ກໍຊິບໍ່ໄດ້ເຮັດເນາະທຸກຄົນ. ອັນນີ້ກໍແມ່ນ S&P 500 ເດີທຸກຄົນ. ມັນຈະໂຊທັງໝົດບໍລິສັດທີ່ຢູ່ໃນ S&P 500 ເຫັນບໍ່? ຜ່ານມາມື້ຄືນນີ້ເນາະ ມັນບວກເທົ່າໃດ ລົບເທົ່າໃດ. ໂຕນີ້ແມ່ນສະເພາະໜຶ່ງມື້ເດ້ທຸກຄົນ. ຕອນນີ້ຂ້າພະເຈົ້າອັດຄລິບຢູ່ຕອນ 6 ໂມງແລງເນາະທຸກຄົນ, ຕະຫຼາດບໍ່ທັນເປີດ. ເພາະສະນັ້ນມັນກະຍັງເປັນບວກເປັນລົບຂອງມື້ກ່ອນຢູ່. ຖ້າອັບເດດໃໝ່ຂອງມື້ນີ້ເນາະ ຖ້າ 8 ໂມງເຄິ່ງ ມັນກໍຈະອັບເດດໃໝ່ ຂໍ້ມູນໃໝ່ ເຫັນບໍ່ທຸກຄົນ? ເຮົາກໍຊິໄດ້ເບິ່ງໄດ້ຮູ້ວ່າຫຸ້ນໃດຂຽວ ຫຸ້ນໃດຢູ່ອຸດສາຫະກຳໃດ ເຫັນບໍ່? ຕົວນີ້ອຸດສາຫະກຳເທັກໂນໂລຢີ ເຫັນບໍ່? Microsoft, Oracle, Palantir, CrowdStrike ເຫັນບໍ່? ຫຼາຍໆຢ່າງ. ນີ້ເຊມິຄອນດັກເຕີເນາະ ພວກຊິບ ເຫັນບໍ່? Nvidia, Broadcom, AMD, Qualcomm ຕ່າງໆ Intel ເຫັນບໍ່? ມັນກໍຫຼາຍຢ່າງນີ້. ພວກ Financial ເຫັນບໍ່? JPM ນີ້ເນາະ JP Morgan, Bank of America ເຫັນບໍ່? ມີໝົດ ໝົດທຸກຢ່າງນີ້ Google, Meta, Facebook ເຮົາທຸກຄົນ Amazon, Tesla ຫຼາຍໆຢ່າງໃນນີ້ເນາະ. ແຕ່ລະອຸດສາຫະກຳມັນກໍຈະແຍກໃຫ້ ຢາກຮູ້ຢາກເບິ່ງວ່າຕົວໃດຂຽວຕົວໃດແດງ ເຮົາກໍສາມາດເບິ່ງໃນນີ້ໄດ້ເດີທຸກຄົນ. ເອົານີ້ຖືວ່າຄ່າວໆເນາະທຸກຄົນເນາະ. ມາເບິ່ງອີກເວັບໄຊຕົວນີ້ທຸກຄົນ ມູນຄ່າຕະຫຼາດ. ມູນຄ່າຕະຫຼາດນີ້ທຸກຄົນ ເຮົາກໍຈະເບິ່ງໄດ້ວ່າມູນຄ່າຂອງບໍລິສັດໃດທີ່ເປັນອັນດັບໜຶ່ງຂອງໂລກເນາະທຸກຄົນ. ເຊັ່ນຕົວນີ້ແມ່ນ Nvidia ເປັນອັນດັບໜຶ່ງຂອງໂລກ, Apple ທີສອງ, Microsoft ທີສາມ, Amazon, Meta, Facebook ເຮົານີ້ອັນດັບຫ້າຂອງໂລກ ລະດັບຄວາມໃຫຍ່ນະທຸກຄົນ. ນີ້ກໍຈະເປັນຂອງ S&P 500 ຄືກັນທຸກຄົນ. ເຮົາກໍຊິໄລ່ຕາແດ່ເນາະທຸກຄົນເນາະ. ອາດຈະມີ 500 ບໍລິສັດ ເຫັນບໍ່? 500 ບໍລິສັດ 503 ເນາະ. ກໍ 503 ແຫຼະທຸກຄົນ. ໝາຍຄວາມວ່າໃນ 500 ບໍລິສັດນີ້ນະ ຖ້າມີບໍລິສັດໃດບໍລິສັດໜຶ່ງທີ່ເຮັດຜົນປະກອບການບໍ່ດີເນາະ ເຂົາກໍຈະເອົາອອກແຫຼະທຸກຄົນ ແລ້ວກໍເອົາບໍລິສັດໃໝ່ເຂົ້າມາ. ນີ້ແຫຼະເຫດຜົນທີ່ນັກລົງທຶນທັງຫຼາຍເນາະ ບອກໃຫ້ເຮົານີ້ລົງທຶນໃນ S&P 500 ເພາະວ່າຖ້າບໍລິສັດໃດເຮັດຜົນປະກອບການບໍ່ດີ ມັນກໍຈະເອົາອອກຫັ້ນນະ. ເພາະສະນັ້ນເຮົາກໍຊິໄດ້ບໍລິສັດແຕ່ດີໆຫັ້ນແຫຼະທຸກຄົນ. ແຕ່ວ່າໂຕນີ້ມັນຈະບໍ່ໂຊ market cap ເນາະທຸກຄົນ. ມັນຈະໂຊແຕ່ທີໜຶ່ງ ທີສອງ ກັບລາຄາຫຸ້ນອີ່ຫຍັງຕ່າງໆຊື່ໆເນາະ. ແຕ່ວ່າມີອີກອັນໜຶ່ງທຸກຄົນ ນີ້ໂຕນີ້ມູນຄ່າຕະຫຼາດຄືກັນ. ແຕ່ວ່າໂຕນີ້ກໍຊິໄດ້ເຫັນວ່າໂຕນີ້ market cap ເທົ່າໃດເນາະ. ເຫັນບໍ່ທຸກຄົນ? ນີ້ Nvidia ນີ້ເປັນທີໜຶ່ງ ເຫັນບໍ່? Market cap ເຫັນບໍ່? 4 ລ້ານລ້ານ ເຫັນບໍ່? ຄວາມຫຼາຍຫັ້ນນະ 4 ລ້ານລ້ານຫຼຽນເດ້ ບໍ່ແມ່ນ 4 ລ້ານລ້ານກີບເດ້ທຸກຄົນ 4 ລ້ານລ້ານ. ຕອນຂ້າພະເຈົ້າເຂົ້າມານີ້ອາດຈະຢູ່ຕອນ 3 trillion ເນາະທຸກຄົນ 3 ລ້ານລ້ານແຫຼະ ແຕ່ວ່າຕອນນີ້ຂຶ້ນ 4 ລ້ານລ້ານແລ້ວ. ນີ້ Apple 3 ລ້ານລ້ານ 9 ແສນລ້ານເນາະ 3 ລ້ານ 9 ຂ້ອຍຊິວ່າຈັ່ງໃດວະ ຕົວເລກມັນຫຼາຍນີ້ຍາກເນາະທຸກຄົນ. ມີແຕ່ມາເບິ່ງຄ່າວໆເນາະທຸກຄົນ ເຫັນບໍ່? Google ຫຸ້ນບໍລິສັດ ພວກບໍລິສັດນີ້ນະ ມີແຕ່ບໍລິສັດທີ່ເຮົາເຫັນເຮົາໃຊ້ເດ້ທຸກຄົນ. ນີ້ Google, Meta ເຫັນບໍ່? ປານນັ້ນຍັງມີຄົນບອກວ່າ ຢ້ານວ່າຖືກຕົວະ ຢ້ານວ່າເຂົາໂກງແນວນັ້ນແນວນີ້. ຊິໂກງຈັ່ງໃດທຸກຄົນ? ບໍລິສັດທີ່ເຮົາເຫັນຢູ່ນີ້ມີແຕ່ສິ່ງທີ່ເຮົາໃຊ້ໃນໂລກຢູ່ແລ້ວເນາະທຸກຄົນ. ເປັນເທຣນຂອງໂລກເນາະທຸກຄົນ. ມັນເປັນໄປບໍ່ໄດ້ທີ່ເຂົາຈະມາຕົວະມາຍົວະເຮົາ. ເພາະສະນັ້ນໃຫ້ທຸກຄົນສຶກສາກ່ອນສາ. ເອົາ ກໍຖືວ່າໂຕນີ້ມູນຄ່າຕະຫຼາດສອງນີ້ກໍຖືວ່າເບິດແລ້ວເນາະທຸກຄົນ. ທຸກຄົນກໍສາມາດມາເບິ່ງໄດ້ເນາະທຸກຄົນ ວ່າບໍລິສັດໃດ market cap ເທົ່າໃດເນາະ. ເຫັນບໍ່? ນີ້ຫຼາຍໆຢ່າງ Walmart ນີ້ທຸກຄົນ Lilly ນີ້ Visa Mastercard ນີ້ທຸກຄົນ ເຫັນບໍ່? ນີ້ 6 ແສນລ້ານນີ້ທຸກຄົນ ເຫັນບໍ່? ກໍຖືວ່າຕາມກັນມາເນາະທຸກຄົນ. Market cap ໂຕນີ້ນີ້ທຸກຄົນ ຖ້າຫາກວ່າບໍລິສັດໃດທີ່ມີແນວໂນ້ມຂາຂຶ້ນເນາະທຸກຄົນ ລາຄາສູງຂຶ້ນ ສູງຂຶ້ນເລື້ອຍໆ market cap ໂຕນີ້ມັນກໍຈະປ່ຽນຂຶ້ນເລື້ອຍໆເນາະທຸກຄົນ. ເຊັ່ນບໍລິສັດອັນດັບໜຶ່ງ ອັນດັບສອງ ອັນດັບສາມນີ້ທຸກຄົນ ຖ້າບໍລິສັດໃດເຮັດຜົນປະກອບການດີເນາະ ບໍລິສັດນັ້ນກໍສາມາດແຊງຂຶ້ນມາໄດ້ທີໜຶ່ງໄດ້ເດ້ທຸກຄົນ. ແຕ່ວ່າ Nvidia ນີ້ກໍຊິໄປໄກກວ່າເນາະ ຄືໂຕນີ້ຍັງ 3 ລ້ານລ້ານຢູ່ ເພິ່ນ 4 ລ້ານລ້ານແລ້ວ ເຫັນບໍ່? ກໍຊິໄປໄກກວ່າ ກໍຊິ ຊ່ຳຊິແຊງກໍຄືຊິຍາກເຕີບແລ້ວເນາະ. ຍິ່ງມັນເປັນເທຣນຂອງໂລກຢູ່ແລ້ວ ກໍຄືຊິແຊງຍາກວ່າຊັ້ນຊະ. Microsoft ນີ້ຄືກັນທຸກຄົນ ຜ່ານມາເປັນ 10 ປີ 20 ປີ ບໍ່ເຄີຍໄດ້ຕົກອັນດັບສາມ ອັນດັບສີ່ ບໍ່ເຄີຍຈັກເທື່ອ ມີແຕ່ຢູ່ທັອບ ຢູ່ຕິດທັອບເລີຍນະທຸກຄົນ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ກໍຊິຂຶ້ນໆລົງໆຢູ່ນີ້ແຫຼະທຸກຄົນ. ເອົາ ຄ່າວໆເນາະທຸກຄົນ ມາເບິ່ງຄວາມຢ້ານ ແລະ ຄວາມໂລບເນາະ. ພາສາອັງກິດເພິ່ນວ່າ Fear and Greed ທຸກຄົນ. ນີ້ Fear and Greed Index ນີ້ ມັນເປັນດັດຊະນີວັດ ຄວາມຢ້ານ ແລະ ຄວາມໂລບຫັ້ນທຸກຄົນ. ລໍຖ້າກ່ອນເນາະ. ນີ້ ເຊັ່ນຕອນນີ້ນີ້ທຸກຄົນ ມັນຈະຢູ່ໃນເຟຍເນາະທຸກຄົນ. ໝາຍຄວາມວ່າຖ້າມັນຢູ່ທາງກາງໂຕນີ້ເນາະທຸກຄົນ 50 ນີ້ນະ ກໍຖືວ່າມັນຢູ່ລະຫວ່າງກາງຂອງຄວາມຢ້ານ ແລະ ຄວາມໂລບເນາະ. ຄວາມຢ້ານແນວໃດ? ກໍຄືເຂົາຢ້ານຕະຫຼາດເນາະທຸກຄົນ. ຄືຕອນນີ້ນີ້ເຂົາເລີ່ມຢ້ານຕະຫຼາດແລ້ວນີ້. ແຕ່ວ່າຄັນຂຶ້ນ Greed ຫຼືວ່າ Extreme Greed ນີ້ທຸກຄົນ ກໍຖືວ່າເຂົາໂລບເນາະ. ເອີ້ນວ່າເຂົາໂລບ. ເພາະສະນັ້ນໃຫ້ເຮົາພະຍາຍາມຢ້ານໃນຕອນທີ່ເຂົາໂລບ ເຫັນບໍ່? ຫຼືວ່າຄັນມັນລົງມາ Extreme Fear ນີ້ ກໍຖືວ່າເຂົາຢ້ານຫຼາຍເນາະ. ເພາະສະນັ້ນຕອນເຂົາຢ້ານນີ້ ໃຫ້ເຮົາໂລບໄດ໋ ຈັ່ງຊັ້ນໄດ໋. ເຄີຍໄດ້ຍິນຄຳເວົ້າຂອງ Warren Buffett ບໍ່ທຸກຄົນ? ເພິ່ນບອກວ່າ ຈົ່ງຢ້ານໃນຕອນທີ່ຄົນອື່ນໂລບນະ ແຕ່ວ່າຈົ່ງໂລບໃນຕອນທີ່ຄົນອື່ນຢ້ານເນາະ. ແຕ່ວ່າເພິ່ນຈະເວົ້າເປັນພາສາໄທເນາະທຸກຄົນ. ຈົ່ງຢ້ານໃນຕອນທີ່ຄົນອື່ນກົວ ແຕ່ຈົ່ງກົວໃນຕອນທີ່ຄົນອື່ນໂລບ. ປະມານນີ້ແຫຼະ ປະມານນີ້ແຫຼະທຸກຄົນ. ເວົ້າພາສາໄທບໍ່ຄ່ອງປານໃດ. ເອົາ ຄ່າວໆເນາະທຸກຄົນ. ເຮົາກໍສາມາດເບິ່ງທາງລຸ່ມນີ້ໄດ້ຄືກັນທຸກຄົນ. ເຮົາເບິ່ງວ່າໂຕແທ່ງສີຟ້ານີ້ທຸກຄົນ ເປັນກຣາຟຂອງ S&P 500 ເດ້ທຸກຄົນ. ສ່ວນສີສົ້ມນີ້ກໍເປັນແທ່ງທີ່ເອີ້ນວ່າມູນລະຄ່າຂອງ S&P 500 ນະທຸກຄົນ. ມັນຄວນຈະຢູ່ແຖວນີ້ເດ້ທຸກຄົນ. ແລະ ໝາຍຄວາມວ່າແນວໃດ? ໝາຍຄວາມວ່າ ຕໍ່ໃຫ້ເສັ້ນສີຟ້າໂຕນີ້ນີ້ຂຶ້ນສູງສ່ຳໃດກໍຢ່າ ມັນຕ້ອງມີມື້ໜຶ່ງທີ່ມັນຈະແຕະກັບເສັ້ນສີສົ້ມ. ມັນບໍ່ເຄີຍດອກວ່າຊິຂຶ້ນໄປ ຂຶ້ນເລີຍ ຂຶ້ນເລີຍ ຊິບໍ່ແຕະເສັ້ນສີສົ້ມນີ້ ມັນຕ້ອງແຕະຂຶ້ນເນາະທຸກຄົນ. ຕ່າງແຕ່ວ່າມັນຊິແຕະຕອນໃດ ມີວິກິດຫຍັງເຂົ້າມາ ມັນຈຶ່ງຊິແຕະນະທຸກຄົນ. ອັນນີ້ຄ່າວໆເນາະທຸກຄົນເນາະ. ນີ້ກໍຖືວ່າເຂົາເລີ່ມຢ້ານແລ້ວນີ້ທຸກຄົນ. ຖ້າມັນລົງມາຢູ່ນີ້ນີ້ ກໍຖືວ່າຫຸ້ນນີ້ຄືຊິແດງຂະໜາດແລ້ວເນາະ. ແບບຕອນພາສີທຣຳນີ້ນະທຸກຄົນ ຊ່ວງເດືອນ 4 ນີ້ເນາະ ຂ້າພະເຈົ້າຕອນນັ້ນກໍຢູ່ໃນຕະຫຼາດຢູ່. ຕອນນັ້ນມີແຕ່ເລກ 3 ເດ້ທຸກຄົນ ລົງມາຮອດພີ້ມີແຕ່ເລກ 3 ຫຸ້ນນີ້ລົງຂະໜາດເລີຍເດ້ທຸກຄົນ. ເອົາມາເບິ່ງໂຕນີ້ເນາະທຸກຄົນ ອ່ານງົບການເງິນ. ໂຕນີ້ຍິ່ງສຳຄັນເລີຍທຸກຄົນ ທຸກຄົນຕ້ອງໄດ້ມີເວັບໄຊໂຕນີ້ແທ້ທຸກຄົນ. ຄັນບໍ່ມີໂຕນີ້ນີ້ແມ່ນອ່ານງົບການເງິນບໍ່ໄດ້ເດ້ທຸກຄົນ. ນີ້ມັນຈະບອກການອ່ານງົບການເງິນເນາະທຸກຄົນ. ແຕ່ວ່າວິທີອ່ານງົບການເງິນກະຊິໄດ້ເຮັດຄລິບອີກເທື່ອໜຶ່ງແຫຼະທຸກຄົນ. ໂຕນີ້ກະຖືວ່າມາບອກເວັບໄຊຊື່ໆ ຄ່າວໆເນາະທຸກຄົນເນາະ. ເຊັ່ນເຮົາມາເບິ່ງ Financial ນີ້ເນາະທຸກຄົນ. ນີ້ ເຫັນບໍ່? ແຕ່ວ່າຄັນເຮົາຢາກເບິ່ງຫຸ້ນ ເຮົາກໍຕ້ອງຄົ້ນຫາຫຸ້ນຢູ່ນີ້ເນາະທຸກຄົນ. ເອົາມາເບິ່ງຫຸ້ນເທສລາຊະ ມັນມີໃຫ້ຢູ່ນີ້ຢູ່ແລ້ວເນາະ. ນີ້ ມັນຈະໂຊທຸກຢ່າງເລີຍທຸກຄົນ. ນີ້ ກຣາຟກໍໂຊ. ເອົາ ເຮົາມາເບິ່ງທາງດ້ານລຸ່ມນີ້ ເຊັກເຕີຢູ່ໃນເຊັກເຕີໃດ Industrial ບໍ? ນີ້ເດ້ ນີ້ 1 ປີນີ້ 406 ຫຼຽນເນາະ. ວອລຸ່ມມັນຈະໂຊ ແລ້ວກະຂໍ້ມູນນີ້ລໍຖ້າເອົາເນາະທຸກຄົນ. ມັນຈະບອກຫຼາຍຢ່າງເລີຍທຸກຄົນ. ເອົາ ເຮົາມາເບິ່ງ Financial ລືມໄປ. ເອົາມາເບິ່ງນີ້ Financial ຂອງເທສລານີ້ທຸກຄົນ. ນີ້ Financial ຂອງເທສລານະ. ນີ້ເຮົາຈະມາເບິ່ງ Total Revenue ນີ້ທຸກຄົນ. ລາຍໄດ້ນີ້ ເຮົາຈະສັງເກດເບິ່ງວ່າ ເອົາ ປີ 2021 ນີ້ ລາຍໄດ້ 53 ລ້ານ ເຫັນບໍ່? 53 ລ້ານຫຼຽນ. ປີ 2022 81 ລ້ານຫຼຽນ ເຫັນບໍ່? 96 ລ້ານຫຼຽນ. 2024 ກະ 97 ລ້ານຫຼຽນ. ອີກ 2025 ມັນບໍ່ທັນໂຊນະທຸກຄົນ ມັນບໍ່ທັນຈົບປີເດ້ທຸກຄົນ. ຈະເຫັນໄດ້ວ່າລາຍໄດ້ຂອງມັນນີ້ນະ ເພີ່ມຂຶ້ນ ເພີ່ມຂຶ້ນທຸກປີ ທຸກປີເດ້ທຸກຄົນ. ເພາະສະນັ້ນ ການທີ່ເຮົາຈະເບິ່ງງົບການເງິນ ໂຕນີ້ກໍມີສ່ວນເດ້ທຸກຄົນ. ເຮົາຈະໄດ້ຮູ້ວ່າ ບໍລິສັດນີ້ມີລາຍໄດ້ເຕີບໂຕທຸກປີໃດ໋. ເພາະວ່າຄັນບໍລິສັດທີ່ຍັງບໍ່ມີລາຍໄດ້ເຕີບໂຕທຸກໆປີນະທຸກຄົນ ມັນຈະມີຕິດລົບອີ່ຫຍັງແດ່ຕາມກັນໄປ. ອັນນີ້ຄ່າວໆເນາະທຸກຄົນເນາະ. ເຮົາມາບອກເວັບໄຊຊື່ໆ ແຕ່ວ່າອະທິບາຍໄປຫຼາຍ ຕອນນີ້ກະຖືວ່າຫຼາຍນາທີແລ້ວເດ້ນີ້. ແລະ ສ່ວນໂຕນີ້ທຸກຄົນ ຂ່າວເສດຖະກິດ ໂຕນີ້ກະສຳຄັນເດ້ ແຕ່ວ່າຂ້າພະເຈົ້າບໍ່ຄ່ອຍໃຊ້ປານໃດເນາະ. ຂ່າວເສດຖະກິດນີ້ ເຮົາຈະຮູ້ວ່າເສດຖະກິດໂລກນີ້ນະທຸກຄົນ ເສດຖະກິດໂລກ ໂດຍສະເພາະແມ່ນເມກາ ຢູໂຣບ ອີ່ຫຍັງຕ່າງໆນີ້ທຸກຄົນ ເສດຖະກິດເປັນແນວໃດ ມື້ໃດມັນຊິປະກາດລົດດອກເບ້ຍ. ມື້ໃດເປັນແນວໃດຈັ່ງຊີ້ຫຍັງຫັ້ນນະ ມັນຈະໂຊບອກຫຼາຍເນາະທຸກຄົນ. ແຕ່ວ່າຖາມວ່າຂ້າພະເຈົ້າໄດ້ເຂົ້າບໍ່? ຂ້າພະເຈົ້າກໍບໍ່ໄດ້ເຂົ້າເດ້ທຸກຄົນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າຕໍ່ໃຫ້ເຮົາເຂົ້າມາເບິ່ງ ເຮົາກໍບໍ່ສາມາດຄວບຄຸມຕະຫຼາດຫຸ້ນໄດ້ວ່າມັນຊິຂຶ້ນ ຫຼື ມັນຊິລົງນະທຸກຄົນ. ອີກຢ່າງເຮົາບໍ່ແມ່ນສາຍເທຣດສັ້ນຫັ້ນນະ ເຮົາເປັນສາຍຖືຍາວຫັ້ນນະ. ຖ້າພວກທີ່ຫຼິ້ນສັ້ນເນາະ ເຂົາກໍສາມາດເບິ່ງໃນນີ້ໄດ້. ຖ້າຫາກວ່າຂ່າວມັນດີ ເຂົາກໍລໍຖ້າກ່ອນເນາະ ແລ້ວເຂົາກໍ ຂ່າວດີແລ້ວ ຫຸ້ນມັນຂຶ້ນເຂົາກໍຂາຍເນາະ. ແຕ່ຖ້າເຂົາຮູ້ວ່າມັນເປັນຂ່າວຮ້າຍຫຍັງຕ່າງໆ ເຂົາກໍຊິຂາຍກ່ອນຈັ່ງຊັ້ນນະທຸກຄົນ. ອັນນີ້ກໍແມ່ນການທີ່ເຮົາສາມາດມາເບິ່ງຂ່າວ ແຕ່ວ່າຂ້າພະເຈົ້າບໍ່ໄດ້ເຂົ້າເບິ່ງດອກ ສ່ວນຫຼາຍບໍ່ໄດ້ເຂົ້າເບິ່ງຊ້ຳນະ ເພາະວ່າຂ້າພະເຈົ້າຖືຍາວເນາະ. ຄັນວ່າມັນຂຶ້ນກໍດີໄປ ຄັນວ່າມັນລົງ ຂ້າພະເຈົ້າກໍຊ້ອນຕື່ມອີກ ບໍ່ສົນ. ເອົາ ອັນນີ້ຄ່າວໆເນາະທຸກຄົນ. ມາເບິ່ງຕົວນີ້ ເວັບໄຊທີ່ເຮົາສາມາດເບິ່ງໄຕມາດເດີທຸກຄົນ. ຕົວນີ້ກໍສຳຄັນເດີທຸກຄົນ ເຮົາສາມາດເບິ່ງວ່າຫຸ້ນໃດ ບໍລິສັດໃດທີ່ຈະປະກາດໄຕມາດຫັ້ນນະທຸກຄົນ. ເອົາ ເຊັ່ນຕອນນີ້ເນາະ ຕອນນີ້ ເອົາ ມັນຢູ່ເດືອນ 11 ເລີຍ. ເຮົາມາເບິ່ງທ້າຍພີ້ຊະ ບໍ່ແມ່ນເດ້ເນາະ ຕົວນີ້ຖືກແລ້ວ. ນີ້ເຮົາຈະມາເບິ່ງ ຄືວັນທີ 27 ທີ່ຜ່ານມາເນາະ ນີ້ Waste Management ນີ້ທຸກຄົນ ເປັນບໍລິສັດທີ່ເຮັດກ່ຽວກັບການເກັບຂີ້ເຫຍື້ອອີ່ຫຍັງນີ້ນະທຸກຄົນ ຂອງອາເມລິກາເນາະ. ຫຸ້ນນີ້ເປັນຫຸ້ນແທ່ງເດ້ທຸກຄົນ ຫຸ້ນແທ່ງທີ່ມັນຈະຂຶ້ນໃຫ້ເຮົາເລື້ອຍໆນະ ໄລຍະຍາວນີ້ມັນຂຶ້ນປານຫຸ້ນເທັກພຸ້ນໃດ໋ ແຕ່ວ່າມັນກະບໍ່ໄດ້ຜັນຜວນຂະໜາດນັ້ນນະທຸກຄົນ. ມັນເປັນຫຸ້ນແທ່ງ ຄຳວ່າຫຸ້ນແທ່ງນີ້ກໍຄື ຕອນວິກິດມັນກະສາມາດຂຶ້ນໃຫ້ເຮົາໄດ້ນະທຸກຄົນ. ມັນຊິລົງມາຍາກຫຸ້ນພວກນີ້. ນີ້ໂຊຟາຍ ຄືມື້ນີ້ເນາະ ໂຊຟາຍປັນຜົນ ຂ້າພະເຈົ້າກໍຖືໂຊຟາຍ. ນີ້ຫຸ້ນໃຫຍ່ນີ້ທຸກຄົນ ຫຼັງຕະຫຼາດປິດ ເຫັນບໍ່? ຫຼັງຕະຫຼາດປິດ Meta Google Microsoft ນີ້ Amazon Apple ເຫັນບໍ່? ຫຼາຍຢ່າງ ATMDX ນີ້ຂ້າພະເຈົ້າກໍຖື Starbucks ນີ້ທຸກຄົນກໍຄືຊິຮູ້ຈັກເນາະທຸກຄົນເນາະ. ອັນນີ້ຄ່າວໆເດີທຸກຄົນ. ເອົາ ເຮົາມາລອງມາເບິ່ງເດືອນໜ້າ. ນີ້ເດືອນໜ້າ ເຫັນບໍ່ທຸກຄົນ? ນີ້ Palantir ເຫັນບໍ່? Palantir ນີ້ NVTS ນີ້ຂ້າພະເຈົ້າກໍຖືຢູ່ເດີ. ນີ້ຫຸ້ນ O ນີ້ຫຸ້ນອະສັງຫາລິມະຊັບ ນີ້ປັນຜົນລາຍເດືອນເດີນີ້ທຸກຄົນ. ໃຜຢາກເຂົ້າກໍເຂົ້າເນາະ ສຶກສາກ່ອນເດີທຸກຄົນ. ບໍ່ໄດ້ແນະນຳໃຫ້ເຂົ້າມົ້ວໃດ໋ທຸກຄົນ ໃຫ້ສຶກສາກ່ອນ. ຫຸ້ນໃດດີ ຫຸ້ນໃດທີ່ເຮົາໝັ້ນໃຈແລ້ວເຮົາກໍຊື້ເນາະທຸກຄົນເນາະ. ລໍຖ້າມັນຫຍໍ້ລົງມາແລ້ວເຮົາກໍຊື້. ເອົາ ກໍຖືວ່າສ່ຳນີ້ຄ່າວໆເນາະທຸກຄົນ. ເວັບໄຊນີ້ຖືວ່າສຳຄັນເດ້ທຸກຄົນ. ບາງທີເຮົາຄາດການວ່າຫຸ້ນໃດທີ່ມັນສາມາດຂຶ້ນ ຫຸ້ນໃດທີ່ສາມາດໄດ້ຜົນປະກອບການດີ ໄຕມາດດີນະທຸກຄົນ ຫຼືວ່າມີແນວໂນ້ມຊິຂຶ້ນຫັ້ນນະ ເຮົາກໍຊື້ກ່ອນໄຕມາດແມ່ນບໍ່? ເພາະວ່າຫຸ້ນນີ້ນະທຸກຄົນ ຖ້າໄຕມາດດີນີ້ ຫຸ້ນມັນຈະພຸ່ງຂຶ້ນໄປເລີຍ. ເພາະສະນັ້ນ ການທີ່ເຮົາຮູ້ຈັ່ງຊີ້ ເຮົາກໍຊື້ກ່ອນຫັ້ນນະທຸກຄົນ ຊື້ກ່ອນໄຕມາດ. ແຕ່ວ່າມັນກໍສ່ຽງອີກຢ່າງໜຶ່ງເດ້ ສົມມຸດວ່າເຮັດໄຕມາດບໍ່ດີປັບນີ້ ມັນກໍຊິດິ່ງລົງມາອີກ. ເພາະສະນັ້ນ ໃຫ້ເຮົາຈົ່ງເງິນສົດໄວ້ເນາະທຸກຄົນ ຊ້ອນກ່ອນໄຕມາດແລ້ວກໍຈົ່ງໄວ້ ຄັນມັນລົງມາອີກ ເຮົາກໍຊ້ອນອີກ. ແຕ່ວ່າທັງນີ້ທັງນັ້ນ ຫ້າມເກີນຄ່າສະເລ່ຍທີ່ທຸກຄົນຕ້ອງການເນາະ ເພາະວ່າແຕ່ລະຫຸ້ນນີ້ນະທຸກຄົນ ແຕ່ລະບໍລິສັດນີ້ ມັນອາດຈະມີຄ່າສະເລ່ຍຂອງແຕ່ລະຄົນບໍ່ຄືກັນເນາະທຸກຄົນ. ເຊັ່ນ ຂ້າພະເຈົ້າຢາກໄດ້ Nvidia ເປັນແມ່ທັບນີ້ ເປັນໄປບໍ່ໄດ້ທີ່ຂ້າພະເຈົ້າຈະເອົາຫຸ້ນອື່ນຂຶ້ນມາເປັນແມ່ທັບຫັ້ນນະ ຈັ່ງຊັ້ນເນາະທຸກຄົນ. ເອົາ ເຮົາມາເບິ່ງຂ່າວຫຸ້ນຕົວນີ້ທຸກຄົນ ຕົວນີ້ກໍສຳຄັນອີກຢ່າງໜຶ່ງເນາະ. ແຕ່ວ່າຖາມວ່າຂ້າພະເຈົ້າໄດ້ເຂົ້າບໍ່ ພວກຂ່າວຫຸ້ນນີ້ເນາະ ກໍບໍ່ໄດ້ຂະໜາດນັ້ນນະທຸກຄົນ. ຄືຂ້າພະເຈົ້າເວົ້າຫັ້ນແຫຼະວ່າ ຕົວນີ້ເຮົາຖືຍາວ ຂ່າວຫຸ້ນຊິດີຫຼືບໍ່ດີຫຍັງຕ່າງໆ. ເອົາມາເບິ່ງຂ່າວຫຸ້ນ ແບັດຊິເບິດແລ້ວທຸກຄົນ ຄາວດຽວເນາະ. ນີ້ ມັນກໍຊິມີຂ່າວຫຸ້ນຕ່າງໆເນາະທຸກຄົນ ຂ່າວຫຸ້ນແຕ່ລະຫຸ້ນ. ແຕ່ວ່າຄັນເຮົາຢາກຮູ້ວ່າຫຸ້ນໃດທີ່ເຮົາຢາກມາເບິ່ງຂ່າວນະທຸກຄົນ ເຮົາກໍສາມາດພິມຢູ່ນີ້ເນາະທຸກຄົນເນາະ. ກໍຖືວ່າ ເອົ້າ ຖືວ່າຄລິບກໍຄືວ່າຊິຈົບແລ້ວແຫຼະທຸກຄົນ ຕອນນີ້ແບັດຊິເບິດແລ້ວທຸກຄົນ. ກໍຖືວ່າໃຜຢາກໄດ້ເນາະທຸກຄົນ ໃຜຢາກໄດ້ກ່ຽວກັບເວັບໄຊໃນການ ເບິ່ງຫຸ້ນ ແນວໂນ້ມຫຸ້ນ ບໍລິສັດຫຸ້ນແນວໃດແນວໃດ ອີ່ຫຍັງຕ່າງໆ ທີ່ຂ້າພະເຈົ້າບອກໄປຂ້າງຕົ້ນແຫຼະທຸກຄົນ. ຂ້າພະເຈົ້າໃຫ້ຟຣີເນາະທຸກຄົນ. ຜູ້ໃດຢາກໄດ້ກະຄອມເມັນວ່າຢາກໄດ້ເດີທຸກຄົນເດີ. ແລ້ວກະຄັນເຫັນຄລິບນີ້ເປັນປະໂຫຍດກະກົດໄລກົດແຊກະໄດ້ເດີທຸກຄົນ ເປັນກຳລັງໃຈເນາະ. ເພາະວ່າຄັນບໍ່ມີຍອດກົດໄລກົດແຊ ບໍ່ມີຍອດຄອມເມັນອີ່ຫຍັງຕ່າງໆ ມັນກະບໍ່ມີກຳລັງໃຈໃນການເຮັດຄລິບນະທຸກຄົນ. ຄັນວ່າມີຄົນໃຫ້ກຳລັງໃຈ ມີຄົນຄອມເມັນ ມີຄົນເບິ່ງ ກໍສາມາດເຮັດໃຫ້ເຮົານີ້ມີກຳລັງໃຈເນາະທຸກຄົນເນາະ. ເອົາ ຄລິບນີ້ກໍຖືວ່າຈົບລົງພຽງສ່ຳນີ້ເດີທຸກຄົນ. ຂໍຂອບໃຈເນາະທີ່ເຂົ້າມາຟັງຈົນຮອດນີ້. ຂໍຂອບໃຈທຸກຄົນ. ພໍ້ກັນຄລິບໜ້າເດີ.